ສະເຫຼີມໄຊຂຶ້ນມາກໍເຮັດຫຍັງບໍ່ໄດ້ດອກ ລິງນ້ອຍວ່າ ເພາະປະທານປະເທດ ນາຍົກລາວກໍເປັນໄດ້ແຄ່ຫຸ້ນເຊີດຊື່ໆ ລຸງ. ພວກຢູ່ເບື້ອງຫຼັງແມ່ນແກວຕ້ອງຟັງຄຳສັ່ງ. ນີ້. ສະບາຍດີທ່ານພູເງິນ. ຄັນສະເຫຼີມໄຊເປັນຂອງໂຕເອງຫັ້ນນະ ເຊີນອາເມລິກາເຂົ້າໄປໂລດ. ແມ່ນມະຫາອຳນາດເທົ່ານັ້ນ ເຈົ້າມັກບໍ່ມັກທຳນີ້ບໍ່ກ່ຽວ ໃຫ້ມະຫາອຳນາດເຂົ້າໄປ. ອາເມລິກາເຂົ້າໄປປ່ຽນໄດ້ໂລດ. ເປັນຫຍັງ? ເອົາໄປກັນໝາໄວ້. ເພາະວ່າຣັດເຊຍກໍຢ້ານອາເມລິກາ, ເຈັກກໍຢ້ານອາເມລິກາ. ເອົາອາເມລິກາເຂົ້າໄປລະເບິດໂລດບັນຫາຫັ້ນນະ. ເລື່ອງມັນເທົ່ານັ້ນ. ເປັນຫຍັງຣັດເຊຍມັນຈັ່ງບໍ່ຢາກໃຫ້ອາເມລິກາເຂົ້າໄປກ່ຽວຂ້ອງ? ຄືພວກທ່ານຮູ້ຫັ້ນແຫຼະ. ຄັນມັນຊິຕາຍ, ບັດມັນຊິຕາຍ ມັນກໍແລ່ນຂໍ, ແລ່ນໃຫ້ອາເມລິກາສະເໜີ. ຂ້າພະເຈົ້າວ່າມັນສະເໜີ ມັນຢາກຊື້ຈ້າງເທົ່າທຳນະ. ທຳທາວເວີຢູ່ໃນມອສກູ, ນ້ຳມັນແຮ່ຫາຍາກ, ທຳກໍເລີຍນ້ຳລາຍເຫືອຍ ຍ້ວຍ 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 ນ້ຳລາຍເຫືອຍ. ເຖົ້າທຳ ພໍ່ຕູ້ທຳ ຂ້ອຍຂໍວິຈານວິໄຈເຈົ້າແດ່ເດີ ມື້ນີ້ເດີ. ຄັນວ່າທ້າວມາໂກ ໂຣບິໂອ ກະເຊີໆຊາໆ. ເປັນຫຍັງຈະເຊີໆຊາໆ? ເຈົ້າເປັນຄົນອົບພະຍົບຄືກັນ ທ້າວມາໂກ ໂຣບິໂອ ກະໄດ້. ຊິເວົ້າແຮງຫຼາຍກໍບໍ່ໄດ້ ຢ້ານແຕ່ຕາທຳຈວກໜ້າ. ອີຕາທຳຍົກຂຶ້ນມາເປັນລັດຖະມົນຕີຕ່າງປະເທດ. ເຫັນບໍ່? ມາໂກ ໂຣບິໂອ ມັນກໍຮັກສາຜົນປະໂຫຍດມັນ. ມັນຢາກເຮັດສົງຄາມຢູ່ເວເນຊູເອລາ. ເຫັນບໍ່? ດຶງອີຕາທຳໄປເຮັດສົງຄາມເວເນຊູເອລາ ກໍບໍ່ກ້າຕັດສິນໃຈ. ທະຫານອາເມລິກາຍັງບໍ່ກ້າຕັດສິນໃຈເທື່ອ. ແກ່ເວລາດົນໂພດ. ເອົາໄປມາຊິບໍ່ໄດ້ເຮັດຊ້ຳນີ້ ເອົາໄປມາຊິເສຍຊ້ຳ. ຄັນເຮັດ ເຮັດໂລດ, ຄັນບໍ່ເຮັດລະບໍ່ເຮັດ. ນີ້ເລື່ອງຂອງມັນ. ມາໂກ ໂຣບິໂອ ນີ້ກໍບໍ່ສະເຕເບິນປານໃດແລ້ວ, ບໍ່ໝັ້ນຄົງແລ້ວ, ບໍ່ເຂັ້ມແຂງແລ້ວ. ມາເບິ່ງ ເຮັດວຽກມາ 5-6 ເດືອນ ຂ້າພະເຈົ້າເບິ່ງນີ້ ບໍ່ໄດ້ເລື່ອງແລ້ວ. ແບບນີ້ມັນບໍ່ໄດ້ເລື່ອງແລ້ວ. ແປວ່າທຳປັ່ນຫົວເບິດ. ພວກນີ້ນະ ບໍ່ໄດ້ເປັນໂຕເອງ. ພວກເປັນໂຕເອງເຂົາລາອອກ ເຫັນບໍ່? ທຳຊິບີບໄປຮູລາວຫຼາຍນະ. ຮອງປະທານປະເທດກໍເກືອບເປັນຫຸ້ນເຊີດ ລັດຖະບານຕາທຳໃນຕອນນີ້ເດີ. ເກືອບວ່າເປັນຫຸ້ນເຊີດ. ບາດນີ້ທ້າວແດນ ເຊເຄຣແຕເດຕາ ເຊເຄຣແຕເດຕາ ທຳມະດາມັນຕ້ອງເຂັ້ມແຂງ. ອັນນີ້ປານກະເທີຍແງະ ແງະ ແງະ. ເປັນທະຫານໜ້ອຍດຽວ. ນາຍພົນແດນ ເປັນເຊເຄຣແຕເດຕາ. ທຸກຍຸກສະໄໝ ຂ້າພະເຈົ້າເບິ່ງເຊເຄຣແຕເດຕາຂອງອາເມລິການີ້ເຂັ້ມແຂງເບິດ. ເດີນສາຍເລື່ອງແກ້ໄຂບັນຫາທົ່ວໂລກນີ້ແມ່ນເຊເຄຣແຕເດຕາເບິດ. ແຕ່ຍຸກທຸກສະໄໝ ຈະເປັນສົງຄາມ ຈະເກີດຫຍັງກະຢ່າ ແມ່ນເຊເຄຣແຕເດຕາແລ່ນເບິດ. ປະທານປະເທດນີ້ນ້ອຍນັກ, ມີແຕ່ສັ່ງເທົ່ານັ້ນ. ອອກໜ້າອອກຕາເລື່ອງສັນຕິພາບ, ເລື່ອງສົງຄາມ, ເລື່ອງກັບປະເທດໃດແມ່ນເຊເຄຣແຕເດຕາເບິດເຮັດ. ແຕ່ອັນນີ້ທ້າວແດນ ໄປກຸງຄຽບ ໄປຫາເຊເລັນສກີ ໄປສະເໜີໂຄງການສັນຕິພາບ. ມື້ນີ້ສັນຕິພາບ ຫຼືຍອມຈຳນົນຄວາມໝາຍ. ໂຈນປຸ້ນແຜ່ນດິນຈະໄດ້ເຊີດໜ້າຊູຕາຍ້ອນຫຍັງ? ຍ້ອນແຜນສັນຕິພາບ. ຖາມວ່າມັນເປັນທຳໄໝ? ບໍ່ເປັນທຳ. ອາເມລິກາເປັນຫຍັງຈັ່ງສະຫຍົບຍອມຂະໜາດນີ້? ຂ້າພະເຈົ້າດ່າອີຕາໄບເດັນ, ບໍ່ມັກອີຕາໄບເດັນ, ມາປະອີຕາທຳປະເທດໄປແບບນີ້ອີກ. ມັນແມ່ນອີຫຍັງອັນນີ້ນະ? ຄັນບໍ່ຖືກກໍວ່າບໍ່ຖືກໃດ໋, ຄັນບໍ່ດີກໍວ່າບໍ່ດີໃດ໋ ແມ່ນບໍ່ລະ? ແນວນີ້ທ້າວທຳເຮັດແບບນີ້ນະ, ຂ້າພະເຈົ້າວ່າສຸດທ້າຍທ້າວທຳນີ້ ແທນທີ່ຈະໄດ້ໜ້າໄດ້ຕາ ລົງນະລົກເອງ ອັນນີ້ນະ. ເຊື່ອໂລດ. ຜູ້ໃດເດີນເສັ້ນທາງແບບນີ້ນະ, ທຳອິດນີ້ເຂົາຍັງບໍ່ໝັ້ນໃຈວ່າທຳບໍ່ທັນອອກລິດ. ນານໄປນານໄປທ້າວທຳຊິເຮັດຜິດ, ເຮັດຜິດເອງ. ຜິດຮອດກັບປະເທດການາດາ ເອົາໄປເອົາມາ. ຂ້າພະເຈົ້າບໍ່ປາກ, ຟັງອີຕາທຳໄປເບິ່ງ. ຍອມໃຫ້ຄອມມິວນິດກິນຫົວ. ບັກປູຕິນມັນແມ່ນຄອມມິວນິດເສດເຫຼືອເກົ່າ. ຖ້າທຳ ເຈົ້າຈະໄປຄິດຫຍັງຍາກ? ຈະເຫັນຜົນປະໂຫຍດຫຼາຍຈົນຕາມອນບໍ່ເຫັນຫຍັງຫວາ? ອຳນາດເຕັມມື ຍຶກບາດດຽວຫັ້ນນະ ບັກປູຕິນຍອມໂລດ ຊິຍາກຫຍັງ? ຢູໂຣບເຂົາກໍພ້ອມແລ້ວ ແຕ່ວ່າຂ່າວຮ້າຍ ເຊເລັນສກີປະຕິເສດ. ຂ້າພະເຈົ້າຍັງຈອບເບິ່ງແມ່ນແທ້ຫຼືບໍ່ແທ້. ເຊເລັນສກີປະຕິເສດ reject peace deal, peace talk, reject ຄະນະຂອງເຊເລັນສກີ reject ອອກແລ້ວ ບໍ່ເອົາແລ້ວ. ຢູໂຣບ ສີ່ປະເທດຢ່າງໜ້ອຍ ເຂັ້ມແຂງ ໜູນເຊເລັນສກີ. ເຢຍລະມັນ, ຝຣັ່ງເສດ, ອັງກິດ ແລະກະສະວີເດັນບໍ ລວມໄປຮອດອີຕາລີ ຢືນຢັດ ມອບອາວຸດສຳຄັນໆໃຫ້ໄປໜູນຫຼັງ. ນີ້ ຕາຍບາດນີ້ນະ. ທ້າວທຳເສຍໜ້າໄດ໋ນີ້ນະ ເສຍການເມືອງໄດ໋ນີ້ນະ. ຄັ້ງນີ້ທຳເສຍໄດ໋ນີ້ນະ. ອາເມລິກາມາກ່ອນມັນກໍຖືກ ແຕ່ອັນນີ້ມັນບໍ່ແມ່ນມາກ່ອນ ອັນນີ້ບໍ່ແມ່ນອາເມລິກາມາກ່ອນ ແມ່ນທຳມາກ່ອນ ອັນນີ້ນະ ຜິດແລ້ວການເມືອງນັ້ນ ໄປແບບນີ້ທ້າວທຳຜິດ ເດີນຜິດໂຕນີ້ນະ. ແຕ່ຂ້າພະເຈົ້າບໍ່ໄດ້ຕ້ານທະຫານອາເມລິກາເດ້ ຂ້າພະເຈົ້າບໍ່ໄດ້ຕ້ານ ເພາະວ່າທ້າວທຳຜິດເອງ ອັນນີ້ນະ. ເລື່ອງອາເມລິການີ້ນະ ຂຶ້ນກັບເຈົ້າເອງທີ່ວ່າເຈົ້າຈະບໍລິຫານເດ້. ອາເມລິກາເຂົາ ທະຫານອາເມລິກາເຂົາເກັ່ງຢູ່ແລ້ວ. ຕອນສະໄໝໄບເດັນກໍຜິດພາດເລື່ອງຫຍັງ? ລັດອັຟການິສະຖານ ຖອນທະຫານແບບນັ້ນກໍຜິດອີກ. ຣັດເຊຍອາດສະເໜີບາງຢ່າງ ແນ່ນອນຢູ່ແລ້ວ ສະເໜີເລື່ອງແຮ່ຫາຍາກ ນ້ຳລາຍເຫືອຍ້ວຍຍ້ວຍ ທ້າວທຳນີ້ນະ. ເພາະທູທຳ my president Donald Trump, Donald J. Trump He is good man. ລະວັງເດ້ພໍ່ຕູ້ ຄວາມຢາກຫຼາຍນີ້ນະ ມັນຕົກໃສ່ ຢາກຫຼາຍມັນລາບຫາຍເດ້ລຸງ. ກັບລຳຊະພໍ່ຕູ້ ກັບລຳ. ປາກົດວ່າເລີ່ມຢາກກັບລຳແລ້ວດຽວນີ້ ເພາະວ່າຢູໂຣບປະຕິເສດ. ເຊເລັນສກີຫັກໜ້າເລີຍ ຫັກໜ້າເລີຍ ເຊເລັນສກີນີ້. ແຜ່ນດິນບໍ່ແມ່ນໄວ້ຂາຍ, ກອງທັບບໍ່ແມ່ນໄວ້ເພື່ອຈຳນົນ. ນະລົງບອກວ່າ ແຄນາດາກັບໄທດີລການຄ້າ ລຸງກິນເຂົ້າຫອມມະລິເດີຄັບ. ລຸງກໍດີໃຈທີ່ປະເທດໄທນະ. ດີໃຈ ລຸງກໍຄືເລີຍເວົ້າແຫຼະ ລຸງຢາກໃຫ້ສິນຄ້າໄທມາການາດາເຕັມທີ່. ໜໍ່ໄມ້ກໍໃຫ້ເອົາມາເດີ, ຢານາງກໍໃຫ້ເອົາມາເດີ, ໃຫ້ເອົາຍົນກາໂກ້ຂົນມາໂລດ, ມາລົງແວນຄູເວີ ແລ້ວກໍເອົາລົດໄຟກະແຈກໄປທົ່ວປະເທດ. ເອ ສິນຄ້າໄທນີ້ໃຫ້ເອົາມາເດີ, ຫອຍກໍໃຫ້ເອົາມາເດີ, ປູກໍໃຫ້ເອົາມາເດີ, ປາກໍໃຫ້ເອົາມາເດີ, ເອົາມາໃຫ້ເບິດ ປະເທດໄທ. I love Thailand ເດີ. ນັ້ນ ປະເທດໄທນີ້ນະ ມັນຕ້ອງເປັນແບບນັ້ນ ຖືກຕ້ອງ. ການາດາດີລກັນຫັ້ນດີແລ້ວ, ນາຍົກຂ້າພະເຈົ້າໄປດີລກັບປະເທດໄທດີແລ້ວ. ແລ້ວການເມືອງໄທນີ້ນະ ຢ່າກົດຂີ່ຂົ່ມເຫງຄົນຕ່າງປະເທດເດີຕໍ່ໄປ. ຢ່າໃຫ້ຕຳຫຼວດມາໄໝເອົາເງິນຂ້າພະເຈົ້າຄືກ່ອນຫັ້ນເດີ. ຂ້າພະເຈົ້າບໍ່ມັກຕຳຫຼວດ ຕມ ຫັ້ນເດີ. ຝາກໄວ້ ນາຍົກຄົນໃດມາກໍຢ່າ, ຕຳຫຼວດ ຕມ ທີ່ໄໝເອົາເງິນຄົນຫັ້ນນະ, ຄົນບໍ່ມີຄວາມຜິດໄປໄໝເອົາເງິນເຂົາ. ເຂົາ stay over ວ່າຊັ້ນ, over ຫາຫຍັງ? ກູຂໍໄປຢູ່ 6 ເດືອນ, ກູບໍ່ໄດ້ໄປ stay over. ຂ້າພະເຈົ້າມີໜັງສືອະນຸຍາດ, ມີໜັງສືມາຢ່າງດີ 6 ເດືອນ, ແຕ່ເພິ່ນວ່າ stay over. ເພິ່ນອອກກົດໝາຍຢູ່ໃນສະໜາມບິນໂລດ, 2 ເດືອນເຈົ້າຕ້ອງອອກໄປ, 2 ເດືອນເຈົ້າເຂົ້າມາ. ເພິ່ນວ່າ ເຈົ້າໄປລາວກ່ອນແລ້ວມາໃໝ່, ເພິ່ນວ່າ. No, ຂ້ອຍບໍ່ໄດ້ຂໍໄປລາວ, ຂ້ອຍຂໍມາໄທ. ບັກໃດໄລ່ເອົາເງິນຄົນ? ບັກຢູ່ໃນສະໜາມບິນລະ ຫົວໜ້າມັນຫັ້ນເວົ້າບໍ່ມ່ວນ ສອງຄົນຫັ້ນນະ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ ໃນເດີ່ນຍົນໜອງງູເຫົ່ານັ້ນແຫຼະ ເດີ່ນຍົນອັນນັ້ນແຫຼະ ສຸວັນນະພູມນັ້ນແຫຼະ. ລຸງຍັງມີໜັງສືເກັບໄວ້ເບິດ ຂໍຈາກກະຊວງການຕ່າງປະເທດມະຫາດໄທ ແລ້ວກໍເຂົ້າໄປຢູ່ເມືອງໄທ 6 ເດືອນ ຕາມກຳນົດ ປີ້ຍົນກໍຊື້ຕາມກຳນົດ ບັດອອກມາໃໝ່ເອົາເງິນລຸງ 40,000 ບາດ ຜົວ 20,000 ບາດ ເມຍ 20,000 ບາດ ກົດໄວ້ຈົນຮອດຍົນຊິອອກຈັ່ງໃຫ້. ຈຳໜ້າມາໂລດ ມັນເຊັນມີຢູ່ລາຍເຊັນມັນຫັ້ນນະ ຍັງເກັບໄວ້ໃດ ເກັບໄວ້. ລຸງບໍ່ໄດ້ໄປລັກຂອງຜູ້ໃດ ໄປຢູ່ປະເທດໄທກໍໄປຈ່າຍເງິນ ເງິນບຳນານ. ລຸງເບື່ອໜ່າຍອັນນີ້ແຫຼະ. ຄົນເຮັດຄຸນງາມຄວາມດີໄປກົດດັນເຂົາຫຍັງ? ຂ້າພະເຈົ້າບອກວ່າ ຂ້າພະເຈົ້າເຄີຍຊ່ອຍຄົນໄທມາຈຳນວນຫຼວງຫຼາຍໄພມາກ ຢູ່ໃນຕ່າງປະເທດນີ້ ໃນປະເທດການາດານີ້ ນັກຮຽນໄທມາ ຂ້າພະເຈົ້າຮັບເອົາຄືລູກນີ້. ຂ້າພະເຈົ້າຮັກຄືລູກນີ້ ແຕ່ລະຄົນມາຫາຂ້າພະເຈົ້າ. ແລ້ວບັດໄປແລ້ວໄປໄດ້ຮັບຈັ່ງຊັ້ນໂຍ ມັນກໍເຈັບໃຈແລ້ວເນາະ. ເຈັບໃຈໃດ ໄປໃໝ ບໍ່ຢາກເວົ້າເລື່ອງນີ້ກໍເວົ້າອອກມາ ເຫັນບໍ່ ວ່າມັນຂຶ້ນ. ທຳມະດາຈະເວົ້າ ເຮົາຂໍໜັງສືຖືກຕ້ອງເບິດນະ. ນັ້ນແຫຼະແມ່ນຄໍຣັບຊັນນັ້ນແຫຼະ ບັດມາເບິ່ງໄປເບິ່ງມາຫັ້ນນະ. ລາວໄປ ບັດຢາກໄດ້ເງິນຄົນ ລາວໄປຂູ່ເອົາເງິນຄົນໃນສະໜາມບິນຫັ້ນ ເຮັດໜ້າດ້ານໆ. ຟັງໄປຟັງມາ ຢາກຄືອັນນັ້ນນະ ເຖົ້າບິກໂຈກເວົ້າແທ້ໃດ. ຟັງໄປຟັງມາກໍຢາກຄືແມ່ນຄວາມລາວເດ້. ຢູ່ກັບແຮງງານແຮງແດກຄັກວ່າຊັ້ນ. ແມ່ນ ຂະໜາດລຸງນີ້ນະ ຖືກຕ້ອງຕາມກົດໝາຍເບິດ ໜັງສືກໍຖືກຕ້ອງ ກະຊວງເຊັນຄັກແນ່ນະ ເອົາໜັງສືໃຫ້ເພິ່ນກໍບໍ່ສົນ ເພິ່ນເວົ້າ. ໂຢ ຍົນຊິຂຶ້ນແລ້ວ ຄັນບໍ່ໃຫ້ມັນ ຄັນບໍ່ຈ່າຍໃຫ້ມັນ ກໍບໍ່ໄດ້. ຂ້າພະເຈົ້າວ່າຂ້ອຍບໍ່ໄດ້ມີເງິນສົດໃດ ຂ້ອຍຊິກັບປະເທດແລ້ວ ບໍ່ມີເງິນສົດກໍໄປບີບເອົາ ເພິ່ນເວົ້າ. ມັນປຸ້ນເອົາຂະໜາດນັ້ນໃດ. ຕຳຫຼວດ ຕມ ນະ ພາຂ້າພະເຈົ້າຍ່າງອອກມາຂ້າງນອກ ມາບີບເອົາເງິນ ແລະ ພາຂ້າພະເຈົ້າເຂົ້າໄປ ໃຫ້ເມຍຂ້າພະເຈົ້ານັ່ງຖ້າຢູ່ຫັ້ນ. ໂອ້ ເຮັດນີ້ນະ ອັນນີ້ຄວາມຈິງເດີ ຄວາມຈິງ ເປັນຄວາມຈິງ. ຂ້າພະເຈົ້າຖືກຕ້ອງຕາມກົດໝາຍ ໜັງສືນະ ອະນຸຍາດໄປທ່ຽວປະເທດໄທ 6 ເດືອນ. ຂ້າພະເຈົ້າບໍ່ໄດ້ຄືໜັງສືນີ້ ຂ້ອຍຈະໄປທ່ຽວລາວ ທ່ຽວຂະເໝນ ທ່ຽວຈີນ ບໍ່ໄດ້. ຂ້າພະເຈົ້າໄປຢູ່ເມືອງໄທ ທົດລອງເບິ່ງວ່າ ມາບຳນານ 6 ເດືອນ ເປັນຕາຢູ່ໄໝ? ເຫດຜົນກໍແຈ້ງໄປເບິດ. ບໍ່ແມ່ນແຕ່ເທົ່ານັ້ນໄດ໋ນ້ອງທະນະພອນ, ອ້າຍຈ່າຍເງິນກ່ອນຊິໄປນະ, ຈ່າຍທູດຢູ່ໃນການາດານີ້ນະ, ຜົວ 900 ເມຍ 900 ໂດລາໄດ໋. ຈ່າຍເຮັດໜັງສືເພື່ອຊິໄປຢູ່ດົນຫັ້ນນະ, ຜູ້ລະ 900 1,800 ສອງຄົນຜົວເມຍນີ້ນະ. ຄິດວ່າບໍ່ຢາກຫຍຸ້ງຍາກຫັ້ນແຫຼະ, ຈ່າຍໂລດໃຫ້ມັນສະດວກວ່າຊັ້ນ. ສຸດທ້າຍມັນບໍ່ແມ່ນເຮີ້ຍ. ຊ້ຳຈ່າຍໃຫ້ມາເຟຍ. ກໍຄວາມຈິງໃດ໋ນີ້ນະ, ຍັງເກັບໄວ້ເບິດໜັງສືນີ້ນະ. ເປັນຄວາມຈິງ. ເອົ້າ ດີແລ້ວລະ, ຄັນວ່າດຽວກັບລະ ການາດານັ້ນ, ຄັນວ່າດຽວນັ້ນດີ. ບັດມາຟັງບິກໂຈກເວົ້າໂຕ, ຄັນຂ້າພະເຈົ້າຟັງບິກໂຈກແຕ່ດົນ, ຂ້າພະເຈົ້າກໍຊິບໍ່ຄິດ. ບໍ່ຕ້ອງໄປເຊັນອີ່ສັງ, ໄປໂລດ. ຢູ່ຮອດກຳນົດແລ້ວກໍອອກໄປໜ້ອຍໜຶ່ງ, ຈ້າງເງິນເຂົາບໍ່ອອກດອກ. ຂ້າພະເຈົ້າຖາມແລ້ວ, ໄປຈ້າງຢູ່ຫັ້ນຜູ້ລະ 800 ບາດ, ຊາຍແດນສະແກ້ວຫັ້ນນະ. ຮອດ 3 ເດືອນແລ້ວໄປຫັ້ນ ໄປສະແກ້ວແລ້ວຕໍ່ເຂົ້າມາໃໝ່, ບໍ່ໄດ້ອອກນະ, ໄປນັ່ງຢູ່ຫັ້ນແຫຼະ, ເອົາເງິນຈ່າຍພວກຊາຍແດນຫັ້ນນະ, ພວກພະນັກງານຢູ່ຊາຍແດນຫັ້ນນະ, ບໍ່ໄດ້ໄປໃສ, ມັນໄປເຊັນໃຫ້ເບິດ.